ຈົ້າກໍຂາຍກະປູເນາະ ໂຕນີ້ໂຕມັນທີ່ບໍ່ເໜັງເລີຍ ດອນ99ນີ້ ໂຕໜຶ່ງ4ດອນ99ນີ້ ປູສົດ ນີ້ກໍເປັນກົບສົດ ກົບສົດນີ້ ໂອ້ ນີ້ມີຫຼາຍສິ່ງຫຼາຍຢ່າງ ອັນນີ້ເປັນຫອຍ ເປັນຫຍັງ ຫອຍໃຫຍ່ ຫອຍນ້ອຍ ຫອຍໃຫຍ່ ເດ້ ຫອຍນ້ອຍ ຫອຍໃຫຍ່ ໂອເຄ ມີຫອຍ ມີຫຍັງ ມີປານີ້ ໂຕນີ້ລາວກໍມາເອົາປາເອົາຫຍັງ ປາສົດ ປາໝຶກສົດ ປາໃຫຍ່ ປານ້ອຍ ມີປາສະແມວ ປາຊິວເຂົ້າບ້ານເຮົານີ້ ເຂົາເຈົ້າກໍຂາຍປາສົດນີ້ແຊ່ໄວ້ແບບບ້ານເຮົາເນາະ ແຊ່ນ້ຳແຂງປົກໄວ້ຫັ້ນເດ້ ມີປາເນາະ ມີຫູປາສະຫຼາມນະ ເຂົາເຈົ້າກໍມາຂາຍ ປາໃຫຍ່ປາຫຍັງ ໂອ້ ເຂົາເຈົ້າມາຂາຍມັນກໍຫຼາຍ ເປັນປູ ເປັນປູເປັນຫຍັງ ຫົວເຂົາເຈົ້າກໍຂາຍນີ້ ຄືແກງນີ້ ມີລັບສເຕີ ນີ້ໂຕມັນເປັນຢູ່ເທິງມັນກໍມີ ມັນເຕັມຢູ່ເທິງພຸ້ນນະ ໂຕມັນເຕັມບໍ່ນະ ໂຕຊາວໜຶ່ງ10ດອນ 9ດອນ ນີ້ ນີ້ ນີ້ກໍຍັງເປັນຢູ່ ນີ້ ນອນຢູ່ ລັບສເຕີ ໂອ້ ໂຕນັ້ນກໍ ໂອ້ ຕອນຊາວໜຶ່ງ49ດອນ ປາດໂທ້ ເພິ່ນຮ້ອງລາຍຄິງແຄຣບ ໂອ້ ຊາວໜຶ່ງ50ດອນ ພໍ່ພີ່ນ້ອງເອີຍ ຊົ່ວໂມງ100ດອນນະ ໂຕດຽວນະ ແພງແທ້ແພງວ່າ ພວກມີເງິນຫຼາຍເຂົາເຈົ້າຊື້ກິນເນາະ ເຮົາມີເງິນໜ້ອຍກໍຊື້ລາຄາໜ້ອຍເອົາເນາະ ແມ່ພີ່ນ້ອງ ພວກເພິ່ນເສດຖີເພິ່ນກໍກິນພຸ້ນແຫຼະ ພາວໜຶ່ງ50ດອນພຸ້ນແຫຼະເນາະ 50ດອນກໍພາວໜຶ່ງລ້ານປາຍພຸ້ນ ພີ່ນ້ອງເອີຍ ບ້ານເຮົາ ບໍ່ໄຫວ ບໍ່ໄຫວ ພວກມີເງິນໜ້ອຍເຮົາກໍກິນລາຄາໜ້ອຍເນາະ ຕາມສະພາບເງິນເຮົາ ມາຕອນນີ້ກໍເປັນອາຫານຟີຊອກຟີເຊີ ເປັນຊີ້ນໝູ ຊີ້ນງົວ ຊີ້ນຄວາຍ ຊີ້ນໄກ່ ວ່າຊັ້ນ ຊີ້ນເປັດ ອັນນີ້ ບໍ່ຢາກເຄື່ອງນອກເຄື່ອງໃນ ໃນງົວໃນໝູ ໄປຕົ້ມເຂົ້າປຸ້ນ ຕົ້ມເຂົ້າປຸ້ນນ້ຳຊອກນ້ຳຊີດ ວ່າຊັ້ນຊະ ກໍມີໄກ່ ນີ້ມາທາງນີ້ກໍເປັນຂອງສົດ ໂຕນີ້ລາວກໍເລາະເດ້ ໂຕນີ້ເປັນຂອງກິນສົດ ສອງຊອກສາມຊັ້ນ ເປັນ ຕີນໝູຕີນນັ້ນເນາະ ເຂົາເຈົ້າມາຂາຍເປັນຊີ້ນເປັນຫຍັງຫັ້ນນະ ເປັນຕັບເປັນຫຍັງ ເປັນເລືອດເປັນຫຍັງ ເຂົາເຈົ້າກໍມາຂາຍ ເຫັນບໍ່? ກໍບໍ່ອຶດບໍ່ຢາກ ອັນນີ້ເປັນຂາກອກຂາໄກ່ ເປັນໄຕມັນ ເປັນຕັບມັນ ເຂົາເຈົ້າມາຂາຍ ບໍ່ອຶດ ມີຫຼາຍສິ່ງຫຼາຍຢ່າງ ອັນນີ້ກໍໄກ່ດຳ ອັນນີ້ ແລ້ວກໍເປັນເປັດ ກະດູກ ເຂົາເຈົ້າໄປຕົ້ມເຝີ ກະດູກ ເຂົາເຈົ້າໄປຕົ້ມເຝີຕົ້ມຫຍັງເນາະ ມາທາງນີ້ກໍຂາຍເບຍຂາຍຫຍັງເຂົາເຈົ້າວ່າຊັ້ນຊະ ມາທາງນີ້ກໍເປັນຂາຍເຂົ້າ ພີ່ນ້ອງເອີຍ ອັນນີ້ເຂົ້າກໍ ອັນນີ້ເຂົ້າຫຍັງ ສະວີດໄຣສ໌ ສະວີດໄຣສ໌ນີ້ເຂົ້າໜຽວເນາະ ເຂົ້າໜຽວເປົາໜຶ່ງກໍ50ພາວ ກໍເປັນ22ໂລເຄິ່ງເນາະ 50ດອນລາ ລ້ານໜຶ່ງ ພໍ່ແມ່ພີ່ນ້ອງເອີຍ 22ໂລເຄິ່ງນີ້ລ້ານໜຶ່ງ ບ້ານເຮົາ 50ດອນກໍລ້ານປາຍເນາະ ໂອ້ຍ ແພງນະ ພໍ່ແມ່ພີ່ນ້ອງເອີຍ ເປັນລ້ານ ເຂົ້າອຶດບໍ່ຢາກຫັ້ນນະ ເຂົ້າແຕ່ລະຍີ່ຫໍ້ກໍລາຄາຕ່າງກັນເນາະ ໂຕນີ້ບັດລາຄາຖືກ ໂຕນີ້ບັດເຂົ້າອີ່ຫຍັງ ເຂົ້າເກົາຫຼີບໍ ໂຕນີ້ນີ້ ເຂົ້າເກົາຫຼີ32ດອນ ເຂົ້າມາແຕ່ໄທແລນ ເຂົ້າໜຽວ50ດອນ ຄືເງິນ20ກວ່າດອນ ພໍ່ແມ່ພີ່ນ້ອງເອີຍ ນີ້ກໍ 52ດອນ ເຂົ້າຍີ່ປຸ່ນ ໂຕນີ້ນີ້ ເຂົ້າຍີ່ປຸ່ນ ພໍ່ແມ່ພີ່ນ້ອງ ເຂົ້າເດີ ບໍ່ອຶດເຂົ້ານີ້ນະ ເຂົ້າບໍ່ອຶດບໍ່ຢາກເຂົ້ານີ້ ມີເງິນຊື້ເຂົ້າບໍ່ນະ ກອງຖ້ວມທີບເຂົ້ານີ້ກໍໄດ້ ມີທຸກສາຍ ມີທຸກຊະນິດ ພໍ່ແມ່ພີ່ນ້ອງ ບໍ່ອຶດບໍ່ຢາກ ກາກຸດອກກຸຫຼາບກໍມີຫັ້ນເດ້ ອັນນີ້ກະເປົານ້ອຍເນາະ 20ພາວ ກະ9ໂລເນາະ ກະ28ຫຼຽນ ພໍ່ແມ່ພີ່ນ້ອງ 28ຫຼຽນກະປະມານເທົ່າໃດ 600,000ບໍ 600,000 700,000 ໝ່ອງນັ້ນພຸ້ນແຫຼະ ອຶດບໍ່ຢາກກັບເຂົ້າ ມີໝົດທຸກຊະນິດ ທຸກຊະນິດ ນີ້ ອັນນີ້ກະສະວີດໄຣສ໌ ເຂົ້າໜຽວເນາະ ຂອງສະວີດໄຣສ໌ 25ພາວ ກະ11ໂລເນາະ 27ຫຼຽນ ພໍ່ແມ່ພີ່ນ້ອງ 27ຫຼຽນກະປະມານ 500,000 600,000 ໝ່ອງນັ້ນເນາະ 600,000ປາຍ ນີ້ເຂົ້າອຶດບໍ່ຢາກ ພໍ່ແມ່ພີ່ນ້ອງ ມີແຕ່ເຂົ້າ ໂອ້ຍ ມາຂາຍເຂົ້າກະໄດ້ ມາທາງນີ້ກະ ເປັນໝໍ້ຫຸງເຂົ້າ ພໍ່ແມ່ພີ່ນ້ອງ ໝໍ້ຫຸງເຂົ້າ ຊື້ເຂົ້າ ແບບມີໝໍ້ຫຸງເຂົ້າ ຕ້ອງຊື້ເຂົ້າ ໝໍ້ຫຸງເຂົ້ານີ້ໄປ ອັນນີ້ກະລາຄາແຕ່ກີ້ມີແຕ່70-80ຫຼຽນເນາະ ບັດນີ້ເສຍພາສີແພງ ເຂົາເຈົ້າກະຂາຍແພງເນາະ ໂຕນີ້ກະລາຄາ120ດອນເນາະ ໃສ່ໄດ້ຈັກຈອກນີ້ ໃສ່ໄດ້ສາມຈອກ ພໍ່ແມ່ພີ່ນ້ອງເອີຍ ໂຕນີ້ນີ້ກະໃສ່ໄດ້ແປດຈອກພຸ້ນນະ ເອກຄັບ 148 ດອນ. ໂຕນີ້ນີ້ໃສ່ໄດ້ 10 ຈອກ 10 ຄັບເນາະ 153 ດອນ ຕາມໃຫຍ່ຕາມນ້ອຍ ຕາມລາຄາມັນ ພໍ່ແມ່ພີ່ນ້ອງເອີຍ. ລາຄາໂຕນ້ອຍກໍລາຄາຖືກ ລາຄາໂຕໃຫຍ່ກໍລາຄາແພງເນາະ ພໍ່ແມ່ພີ່ນ້ອງ. ເອົາໄປຕາມລາຄາແຕ່ລະຊະນິດ. ຮອດນີ້ກໍເປັນເຕົາແກັສເນາະ ຊື້ໄປໄວ້ກໍດີອັນໜຶ່ງເນາະ ເພາະວ່າໄຟມອດໄຟຫຍັງເຮົາກໍພໍໄດ້ໃຊ້. ອັນນີ້ສີ່ກວດກໍ 6 ດອນປາຍ ພໍ່ແມ່ພີ່ນ້ອງ 5 ດອນ 99 ກໍໂອເຄ ກໍພໍໄດ້ໃຊ້ ໄດ້ໄວ້ໃຊ້ຍາມຈຳເປັນເນາະ. ອັນນີ້ກໍມີສົບມີຫຍັງພ້ອມນະ ມີແຟັບຊັກຂອກຊັກເຄື່ອງ ວ່າຊັ້ນຊະ ແຟັບຊັກຂອກຊັກເຄື່ອງ. ອັນນີ້ແຟັບຄລີນ ຄລີນອັນນັ້ນນະ ກະຈົກກະຫຍັງເນາະ ມີໝົດທຸກສິ່ງທຸກຢ່າງ. ນີ້ກໍແຟັບຊັກຂອກຊັກເຄື່ອງ ພໍ່ແມ່ພີ່ນ້ອງ ບໍ່ໄດ້ນັ້ນເນາະ. ອັນນີ້ກໍມີຂາຍຖ້ວຍຂາຍຫຍັງ ພໍ່ແມ່ພີ່ນ້ອງເອີຍ. ອັນນີ້ ຂາຍຖ້ວຍກະບໍ່ອຶດ. ໂອ້ ມາແພງເດ້ ມັນມີຈັກໃບນີ້ 125 ດອນລາ ພໍ່ແມ່ພີ່ນ້ອງ. ເຫັນເລກ 56 ຄືແມ່ນ 56 ໃບ 125 ດອນລາ ກໍມັນແປກຢູ່ເນາະ ມັນເປັນພາສາຈີນ ອ່ານບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ອ່ານໄດ້ແຕ່ພາສາອັງກິດກັບພາສາລາວເນາະ ພາສາໄທກໍໄດ້ໜ້ອຍໜຶ່ງ ບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງເອີຍ. ທາງນີ້ກໍມີນະ ເຕົາປັ່ນເຕົາຫຍັງກໍມີ ເຮັດລົກຊອກລົກຊີ້ນ ໝາກກະນອດແປດນີ້ 150 ດອນນີ້ນະ ກະນອດແປດ ນອດແປດ ນອດແປດຢູ່ເນາະ. ເຕົາປັ່ນຫັ້ນເດ້ 150 ຫຼຽນ ກໍໂອເຄ ກໍພໍໃຊ້ໄດ້ວ່າຊັ້ນຊະ. ປັ່ນລູກຊີ້ນລູກຫຍັງເນາະ ໂອເຄ. ນີ້ກໍໝໍ້ຫຸງເຂົ້າ ໄທເກີ ວ່າ ນີ້ໄທເກີ ໄທຫຍັງ small three cup three cup ກໍນອດແປດ ນອດແປດ. ແມ່ນ ມາທາງນີ້ກໍມີຄົກມີຫຍັງ ພີ່ນ້ອງ. ມີຄົກ ສາກນ້ອຍເປັນງາມເນາະ ພີ່ນ້ອງ. ຕຳຫົວບັກທຽມ ຄົກໃຫຍ່ ນີ້ກໍຕຳຫົວບັກທຽມໃຫຍ່ ນີ້ກໍແດດ ນີ້ກໍຄົກໃຫຍ່ ຄົກໃຫຍ່ ນີ້ກໍ 27 ດອນ ຄົກໄມ້ນີ້ ເຫັນບໍ່? ບໍ່ເອົາ ບໍ່ເອົາ. ນີ້ກໍ ໂອ້ ມີຄົກນ້ອຍ ມີຄົກໄມ້ນ້ອຍ. ໂອ້ ມາທາງນີ້ກໍມີນ້ຳກະຕິກໃສ່ນ້ຳຮ້ອນເນາະ ແມ່ນເນາະ ກໍບໍ່ແພງ 17 ຫຼຽນ ກໍພໍໃຊ້ເນາະ. ອັນນີ້ກໍໝໍ້ໜຶ້ງເຂົ້າກາແຂ້ຢ່າງດີ ກໍ 15 ຫຼຽນ ພີ່ນ້ອງ. ອັນນີ້ກໍເປັນຖ້ວຍ ກໍ 5 ດອນ 99 ເນາະ ກໍພໍໃຊ້ເນາະ. ຕ້ອງຊື້ກໍກຸ້ມເປັນປີນະ ເປັນໝໍ້ຫວດຫຸງເຂົ້າ ບໍ່ອຶດບໍ່ຢາກ ກໍໂອເຄ ພໍໃຊ້ໄດ້. ກໍມີຜ້າຫອກຜ້າຫົ່ມ ພໍ່ແມ່ພີ່ນ້ອງເອີຍ ນັ້ນເດ້ ຜ້າຫົ່ມຜ້າຫຍັງ ມີສຳມະປີຫຸບຜຶກ. ມາທາງນີ້ກໍມີເກີບຕອກເກີບແຕະ ແຍກເຂົ້າຫ້ອງນອກຫ້ອງນ້ຳເນາະ ມີເບິດ ເກີບແຕະເກີບຫຍັງເນາະ. ມີສະບອກຊີບູ ການົກຫອມ ຄືການົກແກ້ວ ເກີບແຕະສີຂາວສີຫຍັງກໍມີເນາະ. ແດງນີ້ກໍແປງສີແຂ້ວ ກໍແມ່ນແປງສີຟັນ ນີ້ກໍມີແປງ ນີ້ກໍນະ ຢາສີຟັນກໍມີ ເຫັນບໍ່? ກໍບໍ່ຢາກ ພໍ່ແມ່ພີ່ນ້ອງ ຂອງບ້ານເຮົາເຂົາເຈົ້າມາຂາຍເບິດ ພີ່ນ້ອງເອີຍ. ທາງນີ້ກໍ ອັນນີ້ເປັນຖ້ວຍເປັນບ່ວງເນາະ ພໍ່ແມ່ພີ່ນ້ອງ. ອັນນີ້ຖ້ວຍບ່ວງ ບໍ່ອຶດບໍ່ຢາກ ອັນນີ້ເປັນຖ້ວຍເປັນບ່ວງ. ອັນນີ້ກໍເປັນໝໍ້ແຫກແຕກກະໂປະເນາະ ພໍ່ແມ່ເນາະ. ມີເບິດທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງ ບໍ່ອຶດບໍ່ຢາກ ຂອງບ້ານເຮົາເລີຍນີ້ ເປັນຖ້ວຍເປັນບ່ວງ ເຂົາເຈົ້າມາຂາຍ ໃບໜຶ່ງກໍ 3 ຫຼຽນປາຍເນາະ ບໍ່ອຶດບໍ່ຢາກ. ນີ້ມາທາງນີ້ກໍເປັນອັນນັ້ນເນາະ ເປັນເຂົ້າປຸ້ນເຂົ້າປີ້ນວ່າຊັ້ນຊະ. ອັນນີ້ເປັນເຂົ້າປຸ້ນ ເປັນເຝີ ເປັນຫຍັງຫັ້ນແຫຼະ ບໍ່ອຶດບໍ່ຢາກ. ນີ້ກໍແນວຫໍ່ຍໍຂາວຫັ້ນເດ້ ແຜ່ນນ້ອຍແຜ່ນໃຫຍ່ ເອົາຕາມເຮົາຊິມັກ. ອັນນີ້ກໍໄດ້ ອັນນີ້ເສັ້ນເຝີແຫ້ງ ເພິ່ນຍັງໄປແຊ່ໃສ່ນ້ຳ ກໍຕົ້ມຂຶ້ນກໍກິນໂລດນີ້. ເສັ້ນເຂົ້າປອກເຂົ້າປຸ້ນກໍດອນ 50 ພໍ່ແມ່ພີ່ນ້ອງ ຕີເກືອ 99 ເຊັນ. ວັນນີ້ມັນຂຶ້ນດອນ 50 ແລ້ວ ຕອນນີ້ກໍໄດ້ ເພາະວ່າເສຍພາສີແພງ ເຂົາເຈົ້າກໍຂາຍແພງເນາະ ເຂົາເຈົ້າກໍຕ້ອງເອົາໄປເສຍພາສີຕໍ່ ວ່າຊັ້ນຊະ. ນີ້ເຝີບ້ານເຮົາມາແຕ່ຖອກແຕ່ໄທ ກາສອກກາຊ້າງ ມີເບິດ ພໍ່ແມ່ພີ່ນ້ອງ ບໍ່ອຶດບໍ່ຢາກ ຂອງກິນບ້ານເຮົາເດີ ນີ້ພໍ່ແມ່ພີ່ນ້ອງ ບໍ່ອຶດເດີ ຊຸມພີນນະ ໃຜວ່າມັນອຶດ ບໍ່ອຶດ ພໍ່ແມ່ພີ່ນ້ອງ ມີທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງເອີຍ. ທາງນີ້ໃຜຢາກກິນໝົກກິນໝີ່ກໍບໍ່ອຶດນະ ຂາຍເຄີຍຂາຍໝີ່ກໍພຸ້ນນະ ດຽວສຸດແສງຫູແສງຕາ ຂ້ອຍໆມີນະ ມີທຸກໆຊະນິດເນາະ ມີມາໝອກມາມ່າ ມີໄວວອກໄວໄວ ນີ້ກໍມາມ່າ ມີໝົດເນາະ ລັງໜຶ່ງກໍ 15 ຫຼຽນ ພໍ່ແມ່ພີ່ນ້ອງ ລັງໜຶ່ງກໍ 15 ຫຼຽນ ກໍຊິແມ່ນຈັກແສນເນາະ 3-4 ແສນໝ່ອງນັ້ນແຫຼະ ກະບໍ່ຮູ້ ຄັນໄລ່ໃນນັ້ນ ຄັນກະຊິຮູ້ຢູ່ ໃນກະປາກເປົ່ານີ້ກະ ເພິ່ນກະລາຄາຂຶ້ນລາຄາລົງວ່າຊັ້ນຊະ ມີແນວສຸດພຸ້ນນະ ພວກມັກກິນໝີ່ນີ້ ມີທຸກໆຊະນິດ ໃຜຢາກກິນໝີ່ເນາະ ທາງນີ້ກໍເພິ່ນນະ ເຕັມເປັນຈອກເປັນຫຍັງນີ້ ຈອກມີແຕ່ຮ້ອນ ພໍສຸດແສງຫູແສງຕາ ມັນກໍໃຫຍ່ ພໍ່ແມ່ພີ່ນ້ອງເອີຍ ຊັ້ນລະ ຈົບໝ່ອງໝີ່ເນາະ ວັນໜ້າເບິ່ງໃໝ່ເນາະ ໂອເຄ ບາຍບາຍ Thank you for watching.